ກາບທັກທາຍສະບາຍດີ FC ທຸກໆຄົນເນາະ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດກໍດີນະ ທີ່ວ່າເຂົ້າມາຕິດຕາມຊ່ອງບ່າວແຫຼຄົນຫາກິນນະ. ມື້ນີ້ກະຊິຂຶ້ນພູຄືເກົ່າທຸກຄົນ. ຕອນນີ້ກະຢູ່ຖຽງແມ່ບ່າວແຫຼນະ ຢູ່ນາເພິ່ນ ກະຊິຖ້າພານທອງກັບພໍ່ໃຫຍ່ຈ່ອຍທຸກຄົນ. ເພິ່ນອອກມາຊິໄດ້ອອກໄປຮັບກັນໄປເລີຍ ສູ່ກັນເລີຍນະທຸກຄົນ. ຕອນນີ້ກະຄືຍັງຢູ່ຖຽງຢູ່ທຸກຄົນ ທັນລະອອກນະ. ຝົນກະເລີ່ມຕົກອີກແລ້ວ ບໍ່ຮູ້ວ່າຝົນຊິຕົກໄລ່ຮອດໃສເນາະ. ແຕ່ຕອນນີ້ຢູ່ຖຽງກະຕົກຫັ້ນນະ ແຕ່ວ່າຍັງບໍ່ແຮງ. ສ່ວນນີ້ກະຄືເຂົ້າເພິ່ນເນາະ ເພາະວ່າເລີ່ມຖອກຫຼາຍແລ້ວເດ້. ເຂົ້າເພິ່ນນີ້ເລີ່ມຖອກຫຼາຍແລ້ວທຸກຄົນ. ເຂົ້າຂອງແມ່ບ່າວແຫຼຈະເປັນນາຫວ່ານນະ ເພາະວ່າເຂົ້າເພິ່ນກະຊິໄດ້ຖອກໄວກວ່າເຂົ້າຂອງບ່າວແຫຼ. ເຂົ້າຂອງບ່າວແຫຼຍັງບໍ່ທັນລະຖອກຢູ່ນະ. ຮວງມັນກະຊິບໍ່ຍາວປານໃດທຸກຄົນ ເພາະວ່າເຂົ້ານາຫວ່ານເນາະ ບໍ່ຄືເຂົ້ານາດຳນະ. ແຕ່ວ່າກະງາມຢູ່ນະທຸກຄົນ. ສ່ວນທາງນີ້ກະກຳລັງກົມຕັ້ງທ້ອງນະ ເຂົ້າກະເນາະ. ຕອນນີ້ກະຖ້າແຕ່ພານທອງກັບພໍ່ໃຫຍ່ຈ່ອຍເພິ່ນໂທມາ ແລ້ວກະຊິ ບ່າວແຫຼກະຊິຂີ່ລົດອອກໄປສູ່ຢູ່ທາງເລີຍເນາະທຸກຄົນ. ຈັກຝົນຊິຮ່ຳຢູ່ໃສ. ໄປທຸກຄົນ ບາດນີ້ໄປນຳກັນບາດນີ້ ວ່າພານທອງເພິ່ນໄດ້ອອກມານະ ເພິ່ນວ່າເພິ່ນໂທມາບອກ. ໄປທຸກຄົນ ໄປນຳກັນບາດນີ້. ຕອນນີ້ກະບ່າວແຫຼກະຊິເອົາໝາໄປນຳນະ ມື້ນີ້ເອົາໝາບ່າວແຫຼເອົາໝາໝອກໄປນຳນະ ຖືວ່າຂີ່ລົດໄປນຳກັນເລີຍ ໃສ່ລົດໄປແນ່ເລີຍນະ. ໄປທຸກຄົນ ວ່າຝົນກະຕົກອີກແລ້ວນະ ຮອບນີ້ ໂອ້ ຝົນຕົກແຮງ. ນີ້ກະມາຮອດເຮືອນພານໃຫຍ່ເປັນທີ່ຮຽບຮ້ອຍນະ ຊິໄປຖາມພານໃຫຍ່ວ່າເພິ່ນຊິໄປນຳກັນບໍ່ທຸກຄົນ. ໄປ ສ່ວນນ້ອງໝາບ່າວແຫຼກະນອນຢູ່ນະ. ແຮະ ເປັນຈັ່ງໃດອີກ? ຊິນອກໄດ້ອັນນີ້ ປາຫຼາຍ ໄປທັບກຸ້ງບໍ່ມື້ອື່ນ? ເປັນເມື່ອຍບໍ່? ເປັນມາແຕ່ພູບໍ່ ຫຼືວ່າມາເປັນຢູ່ບ້ານ? ສອງສາມວັນພຸ້ນແຫຼະ ເຮົາຊິຕາມຫຼັງໄປ. ມາເປັນມາແຕ່ພູພຸ້ນບໍ່? ເມື່ອຍຢູ່ບ້ານນີ້ແຫຼະ. ຂ້ອຍກໍຍັງເປັນເມື່ອຍຊ່ວງນີ້ ຕັນຊົງບໍ່? ລະວັງເດ້ເຮີ້ຍ ເຮົາ ສົ່ງນ້ຳສົ່ງໃນດີໆເດີຈັ່ງໄປ. ຈັກຄົນລະໄປ? ນີ້ແຫຼະ ວ່າສາມນີ້ແຫຼະ. ຊິໄປເອົາຂອງມາ ເອົາໝາກຕູບໄປໄລ່ເຫັນ ເອົາໃສ່ລົດມານຳ. ໄດ້ໂຕໄປພໍຢູ່? ໄປກໍພໍດີດອກ. ໃສ່ຕຸງອີນນີ້ເປັນຈັ່ງໃດ? ມັນມີໝູນະ ມີໝູຖອກຕົວດຽວ ກົບບົກ ກົບບົກ ຢູ່ບ່ອນເຄືອອານບໍ່? ໃນອີນມັນບໍ່ເຂົ້າ ຢູ່ບ່ອນເຄືອອານບໍ່? ບໍ່ມີໂຕເຂົ້າ ບໍ່ມີໝູ ບໍ່ມີອ່ອນຫ້ອຍ ມີແຕ່ຢູ່ອາເລົາວ່າຊະ. ແຕ່ມັນໄປໃສບໍ່? ມັນເອົາກິນໝົດໝູແລ້ວກໍອາເລົາກໍມີໝູຕົວດຽວ ໝູຕົວດຽວກໍມີແຕ່ຢູ່ພັງເມືອງດ່ານຍົນນີ້ ແລ້ວກໍເບື້ອງຖຽງພານປ່າກໍຕົວດຽວຄືກັນ. ຊາເຮົາໄປພົບ ໝູສຸກມັນຢູ່ທາງຈ່າຍອາແປະ ເຫັນໝູ. ມາຊ່ວງເຊົ້າໄວໆ ເປັນຈັ່ງໃດຄະແມ່ເຈົ້າ ໄຄແນ່ແລ້ວບໍ່? ໄຄແນ່ ບໍ່ໄດ້ເຈັບປານໃດ. ເຂົາສົ່ງນ້ຳໃຫ້ບໍ່? ບໍ່ ໄປສັກຢາ ກໍສາມຊັ້ນສີ່ຊັ້ນໄປ. ເຊົາແລ້ວ ສາມຊັ້ນສຸດທ້າຍແລ້ວນີ້ ລົດລະເປັນສິບຊາວລ້ານພຸ້ນລະ. ວ່າຈະໄດ້ລົດກໍລົດເມົາເນາະ ໄປສັກແຕ່ຢູ່ສະຫວັນພຸ້ນແຫຼະ. ສັກບ່ອນຂ້ອຍສັກນີ້ແຫຼະ. ຂ້ອຍສັກມາໄດ້ອັນ ແຕ່ປີທີ່ຂ້ອຍເປັນທຳອິດນັ້ນ 4-6 ປີ ຂ້ອຍບໍ່ໄດ້ໄປ. ຕຽມຂຶ້ນແລ້ວ ໝານແຕ່ວ່າມື້ແລງນີ້. ຮະ? ໝານແຕ່ວ່າລົງມາເລີຍ ແຕ່ວ່າມື້ແລງນີ້. ຄັກຢູ່. ໄປຂາສັ້ນຍ່າງໄດ້ເຮົາ. ຕອນນີ້ກໍມາຄົບເບິດແລ້ວໄດ໋ນີ້ ເພາະວ່າຮອບນີ້ຊິຂຶ້ນພານທອງ ພໍ່ໃຫຍ່ຈ່ອຍ ແລ້ວກໍນາຍພານເອງນະ. ສ່ວນພານໃຫຍ່ເພິ່ນກະບໍ່ສະບາຍ ເພິ່ນບໍ່ໄດ້ຮ່ວມທາງອີກແລ້ວ ຮອບນີ້ເພິ່ນຊິສົ່ງນ້ຳເພິ່ນວ່າ. ນີ້ກໍຄືໄປນະ ພໍ່ໃຫຍ່ຈ່ອຍລາວຍ່າງກ່ອນນະທຸກຄົນ. ພຸ້ນ ພໍ່ໃຫຍ່ຈ່ອຍລາວຍ່າງ ນ້ອງໝາບ່າວແຫຼເອງກໍໄປກ່ອນນະ. ສາວກໍມາທຸກຄົນ. ຫຼັງຈາກຂຶ້ນມາໄດ້ຈັກພັກໜຶ່ງ ພູກໍເລີຍນັ່ງເຊົາເມື່ອຍນະ. ພໍ່ໃຫຍ່ຈ່ອຍລາວກໍວ່າລາວບໍ່ສະບາຍ ລາວເຈັບຫົວ ລາວຄົ້ນຫາຢາກິນນະທຸກຄົນ. ພານທອງເພິ່ນຊື້ນ້ຳສົ້ມຂຶ້ນມາກິນເຊົາເມື່ອຍນຳທາງ. ລາວວ່າມື້ຄືນນີ້ຍຸງຂົບຫຼາຍ ພໍ່ໃຫຍ່ຈ່ອຍລາວວ່າ. ໂອ້ ນ້ຳລາວກໍຕຽມພ້ອມເດ້ທຸກຄົນ. ໂອ້ ໃສ່ 3 ເມັດພຸ້ນລະເຮັດ. ໂອ້ ພໍ່ໃຫຍ່ຈ່ອຍ ເມື່ອຍນະທຸກຄົນຕອນນີ້. ມີອີ່ຫຍັງແດ່ໃນນີ້? ບໍ່ໄດ້ຂຶ້ນ. ຈັກໜ້ອຍ ຫຼັງຈາກເຊົາເມື່ອຍແລ້ວກໍຊິໄດ້ນັ່ງພັກຜ່ອນ ກໍຍ່າງພຸ້ນ. ພໍ່ໃຫຍ່ຈ່ອຍລາວຍ່າງກ່ອນນະ. ໄປຕູ້ ໄປຍ່າງລູກ ໄປລູກ. ອັນນີ້ກໍມາບໍ່ແລນະ. ໄປ ເຮົາໄປໄລ່ເຫັນມື້ແລງ ເຫັນແດ່ລະ. ຕອນນີ້ກໍຂຶ້ນມາເປັນທີ່ຮຽບຮ້ອຍນະ ຮອດຫຼັງພູ ຫຼັງຖ້ຳແອ. ພໍ່ໃຫຍ່ຈ່ອຍລາວກໍຂຶ້ນມາແລ້ວພຸ້ນ. ລາວເມື່ອຍແຮງ ລອບນີ້ລາວຖອດເສື້ອ ເຫິງມາລາວບໍ່ໄດ້ຂຶ້ນ. ຈະໄດ້ເຮີ້ຍ. ໂອ້ ເມື່ອຍ ເມື່ອຍ ເມື່ອຍ. ລອບນີ້ຈັດຕາວ່າ ລອບນີ້. ເອີ ຟັງເບິ່ງ ຟັງເບິ່ງ. ຫາກບໍ່ຝັນຫຍັງເມື່ອລະນີ້. ບໍ່ ຝັນເຫັນແຕ່ຜູ້ສາວ. ວ່າດີເລີຍ ຝັນເຫັນຜູ້ສາວ. ພໍ່ໃຫຍ່ຈ່ອຍວ່າຝັນຄັກຢູ່ ພໍ່ໃຫຍ່ຈ່ອຍ. ກຳລັງຮອດຫຼັງພູ. ເມື່ອຍເນາະ ລອບນີ້ເນາະ ເຫິງແລ້ວບໍ່ໄດ້ຂຶ້ນ. ກຳລັງບໍ່ຄ່ອຍດີມື້ນີ້ ປວດຫົວນຳ. ເພິ່ນບໍ່ສະບາຍນະທຸກຄົນ. ລອບນີ້ຖືວ່າສາມຖ້ຽວເນາະ ພັກນີ້ເນາະ. ເອີ ເພື່ອຮອດຫຼັງພູ ສີ່ຖ້ຽວ. ດຶງໄປແລ້ວ. ເພິ່ນບໍ່ຄ່ອຍສະບາຍນະທຸກຄົນ ລອບນີ້. ແຕ່ວ່າເພິ່ນກໍບືນຢາກຂຶ້ນມາພູນີ້. ເອົາ ລອບນີ້ຄືຊິໝານໃຫ້ເພິ່ນຢູ່ດອກທຸກຄົນເອີຍ. ເພິ່ນແຫຼະໄປລຸ້ນນຳກັນ. ມື້ແລກນີ້ກໍຄືມາສາມຄົນນະ ກໍຄືນາຍພານເອງ ແລ້ວກໍພານທອງ ແລ້ວກໍພໍ່ໃຫຍ່ຈ່ອຍເນາະ ກັບນ້ອງໝາອີກສາມໂຕ. ເພາະວ່ານາຍພານເອົາໝານາຍພານເອງມາໂຕໜຶ່ງນະທຸກຄົນ. ແຕ່ວ່າໝາພັນໃຫຍ່ເພິ່ນກໍຂຶ້ນມານຳອີກສອງໂຕນະ. ຈັກຊິໄປນຳຈັກບໍ່ນະ. ສ່ວນໝາພັນໃຫຍ່ກະ ພໍໄປແຕ່ລະເທື່ອກໍນອນແຕ່ຢູ່ຖຽງຫັ້ນແຫຼະ ໝາເພິ່ນກະ ຖ້າເຈົ້າຂອງມາບໍ່ໄດ້ຈັ່ງຊິໄປໝາເພິ່ນ. ແຕ່ລອບນີ້ນາຍພານວ່າຊິເອີ້ນໄປ. ຕອນນີ້ເຮົາກໍນັ່ງມາດົນແລ້ວນະ ກະຊິຍ່າງຕໍ່ນະທຸກຄົນ. ຟ້າວຮອດດົງເອົາລາວໄວໆ ຊິໄດ້ໄປຫາຈອກກົກບົກເນາະ. ໄປ ໄປນຳກັນທຸກຄົນ. ວ່າທີມງານເຮົາກໍຊິໄດ້ຍ່າງຕໍ່ນະທຸກຄົນ. ໄປນ້ອງໝາເຮົາກໍໄປນະ ກະພໍດີຍ່າງນຳກັນທຸກຄົນ ເພາະວ່າຢ້ານມັນຄ່ຳມັນມືດນະ ຢ້ານຝົນຕົກກາງທາງກໍແມ່ນນະທຸກຄົນ. ຄືທາງລົງນະ ບ່ອນນີ້ຖືວ່າມື່ນສົມຄວນ ພວກຂີ້ໄຄຂຽວ. ປີແລ້ວນີ້ກໍວ່າບ່າວສັນຍາເພິ່ນກໍລົ້ມຢູ່ນີ້ນະ. ປີນີ້ກໍຊິຫຼາຍຄົນຢູ່ດອກທຸກຄົນລົ້ມ ແຕ່ວ່າບ່າວແຫຼເອງກໍລະວັງຢູ່ດອກເນາະ. ຍາຍຈ່ອຍລາວກໍຄານລົງໄປໄດ້ບາງຢ່າງນີ້ ເພື່ອຊິໄປໄດ້ເນາະທຸກຄົນ. ຊ່ວງນີ້ກໍຖືວ່າລຳບາກແຮງ ເພາະວ່າຊ່ວງລະດູຝົນນີ້ນະ ລຳບາກຍ້ອນວ່າກໍຖືກຂີ້ຫີນມັນກໍມື່ນ ຖືກຫ້ວຍຮ່ອງກໍນ້ຳຫຼາຍ ຄືຫວ່າງທີ່ຜ່ານມາບາງຢ່າງກະ ບ່າວແຫຼກໍຈົນບໍ່ໄດ້ຖ່າຍຮອດຄລິບເນາະ ເພາະວ່າໂທລະສັບບ່າວແຫຼເອງກະຖ່າຍບໍ່ໄດ້ ຢ້ານມັນຕົກນ້ຳ ຫຼືວ່າຝົນຕົກຮ່ຳເນາະ ກໍເລີຍບໍ່ໄດ້ຖ່າຍ ເພາະວ່າກ້ອງກະຕົກນ້ຳໄປແລ້ວ ກໍໃຊ້ການບໍ່ໄດ້. ຕອນນີ້ບ່າວແຫຼເອງກໍມີແຕ່ຖ້າວ່າເພິ່ນຊິສົ່ງກ້ອງມາຈາກໄທຮອດມື້ໃດເນາະທຸກຄົນ. ເຫັນເພິ່ນວ່າສິ້ນເດືອນນີ້ນະ ຈັ່ງຊິຮອດ ເພິ່ນວ່າ ກະຄືລໍຖ້າເນາະທຸກຄົນ. ພາບຕອນນີ້ກໍຊິສັ່ນຊິຫຍັງ ມາຮອດດ່ານໝິ່ນເປັນທີ່ຮຽບຮ້ອຍນະທຸກຄົນ. ໂອ້ ມີແຕ່ງົວມາພັກອາໄສຢູ່ດ່ານໝິ່ນນະ. ເຮົາກໍຊິໄດ້ພັກຢູ່ນີ້ ແລ້ວກໍປັ້ນເຂົ້າທ່ຽງຢູ່ນີ້ແຫຼະທຸກຄົນ ເພາະວ່າຢູ່ນີ້ມັນກໍທ່ຽງພໍດີລະ ມັນໃກ້ນ້ຳນີ້ເນາະ ກິນເຂົ້າກິນນ້ຳຢູ່ນີ້ເລີຍນະ. ນີ້ຄືບ່ອນພັກອາໄສປົກກະຕິນະ. ໂອ້ ພໍ່ໃຫຍ່ຈ່ອຍດຶກນ້ຳກ່ອນນີ້ແຫຼະທຸກຄົນ. ຖືວ່າພໍ່ໃຫຍ່ຈ່ອຍລອບນີ້ບໍ່ຄ່ອຍສົມບູນນະ ບໍ່ຄ່ອຍສົມບູນຫຍັງ ເພິ່ນບໍ່ສະບາຍເນາະທຸກຄົນ. ຫາກິນເຂົ້າກ່ອນນະ. ງົວຂຶ້ນມາຢູ່ ມີໂຕພີໆນະທຸກຄົນ. ມາ ມາທຸກຄົນ ກິນເຂົ້ານຳກັນມື້ນີ້. ບໍ່ມີຫຍັງກິນ ຮອດຊິເພນນະ ຈ້ຳແຈ່ວ. ມາຮອດແລ້ວກໍເຂົ້າກັນຍັງໄປ ຈຸບນ້ຳ ແຈ່ວນີ້ແຫຼະ. ບໍ່ໄດ້ມາເຫິງເລີຍ ມາຕົວນັ້ນ. ເອີ ເອີ ນັ້ນເດ້ ຂໍໂຊກຂໍລາບ. ເອົາ ກິນ ກິນ ກິນ. ມາ ມາເດີ FC ທຸກຄົນ ກິນເຂົ້າກິນນ້ຳນຳກັນແນ່ເພນນະ. ມາ ມາ ມາ. ເສື້ອຂາວ. ກິນ ກິນ ກິນແລ້ວກໍມີແຮງຍ່າງ. ເຊົາແລ້ວບໍ່ປວດຫົວຫັ້ນ? ເຊົາແລ້ວບໍ່? ກິນແລ້ວບໍ່ກາເຟ? ຂ້ອຍຊື້ມາຢູ່ຖົງໜຶ່ງ. ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວກະ ແລ້ວກໍຈະເອົາເຂົ້າໃຫ້ໝານະ ເຂົ້າໃຫ້ໝາກ່ອນ. ມາຕູບມາກິນເຂົ້າລູກ. ເອົາ ເອົາມາ ເອົາມາ. ໃຫ້ເບິດລະ ຢ່າຍາດກັນເດີ ກິນໄວ. ແຕ່ສອງໂຕນີ້ຮຽບຮ້ອຍ ຖືວ່າກິນໄວນະ ສ່ວນນີ້ຍັງຢູ່. ເພາະວ່ານ້ຳດ້ານນີ້ມັນກໍຊິມີບ່ອນສະອາດບ່ອນໜຶ່ງນະ ກໍຄືນ້ຳຄຳ. ນ້ຳໂຕນີ້ໄຫຼກໍຊິບໍ່ຖືກນະທຸກຄົນ ມັນຊິແຍກອອກມາອີກໜ້ອຍໜຶ່ງ. ກໍຄືໂຕນີ້ກໍຊິໄຫຼປະມານ ນ້ຳຄຳກໍຊິຢູ່ໃນຫັ້ນນະ. ຊິຊຶມບໍ່ຮອດນະທຸກຄົນ ຖ້າວ່ານ້ຳບໍ່ແຕກແກ່ງອີ່ຫຼີຫຼໍກະ ຄືວ່ານ້ຳຊິບໍ່ຮອດນ້ຳຄຳບ່ອນນີ້ນະ. ປາກໍມີນະທຸກຄົນ. ບ່ອນນີ້ຄືວ່ານ້ຳສະອາດນະ ນ້ຳແບບວ່າງົວຂີ້ງົວຍ່ຽວກໍຊິບໍ່ໄຫຼມານີ້ນະ ມັນກໍຊິໄຫຼໄປພຸ້ນ ທາງພຸ້ນເນາະ ຊິໄຫຼອ້ອມໄປອີກທາງໜຶ່ງນະທຸກຄົນ. ພຸ້ນ ວ່ານ້ຳຄຳອອກນີ້ກໍຊິໄຫຼລົງໄປພຸ້ນຄືກັນນະ ອອກພຸ້ນຄືກັນ. ຖືວ່ານ້ຳສະອາດໃສພຸ້ນ. ທີ່ວ່າກິນເຂົ້າກໍກິນແລ້ວນະ ນ້ຳກໍກິນແລ້ວ ແລ້ວກະເດີນທາງຕໍ່ທຸກຄົນ. ພຸ້ນແຫຼະ ສູ່ຖຽງນ້ອຍ ເຮົາກໍຍັງບໍ່ຮູ້ວ່ານ້ຳລະຫາງໃຫຍ່ຊິນ້ອຍຫຼືຫຼາຍນະທຸກຄົນ. ໄປນຳກັນ. ເຮົາກໍມາຮອດເຂດດົງໜອງອຽນເປັນທີ່ຮຽບຮ້ອຍນະ. ວ່າດົງໜອງອຽນນີ້ກໍຊິເປັນດົງໃຫຍ່ ແລ້ວກໍໝາກບົກນີ້ກໍຫຼາຍນະທຸກຄົນ ຕົ້ນໝາກບົກຫຼາຍ ແລ້ວກໍເຖິງລະດູຍາມນັ້ນກໍໝູຊິມາຂົບສາຍນີ້ຫຼາຍສົມຄວນນະ. ແຕ່ວ່າຕອນນີ້ກໍຖືວ່າຍັງວ່າໝູກໍກິນຢູ່ ແຕ່ວ່າມັນຍັງບໍ່ຫຼາຍ ເພາະວ່າໝາກບົກຍັງບໍ່ທັນລະແຫ້ງປານໃດນະທຸກຄົນ. ພຸ້ນແຫຼະ ຈັກໜ່ອຍເດືອນໜ້າວ່າຊະຫົວລົມອອກນີ້ກໍເລີ່ມຫຼາຍນະທຸກຄົນ ໝູຊິເຂົ້າໄປນຳຊອຍນຳ ອັນນີ້ແມ່ນເບິດ ມີແຕ່ປ່າໝາກບົກນະ. ນີ້ຊາຍນີ້ ເບື້ອງນີ້ກໍມີແຕ່ປ່າໝາກບົກ ແຕ່ວ່າເຂົ້າໄປໃນໃນນະ ໃນກາງດົງ. ແຕ່ວ່າໝູຄູ່ມື້ກໍຊິກິນທາງໃນພຸ້ນແຫຼະທຸກຄົນ. ໄປຕູບ ແລ່ນໄວໆຕູບ. ສ່ວນໄປທາງໜ້າກໍຊິເປັນໜອງອຽນ ທີ່ເພິ່ນເອີ້ນໜອງອຽນ ເປັນໜອງເກົ່າເພິ່ນນະ. ກໍຖືວ່າທາກກໍຫຼາຍນະທຸກຄົນ ເພາະວ່າດອນທາກກໍຫຼາຍ ອີ່ຫຍັງກໍເນື້ອກໍພໍມີ. ທາງບ້ານເພິ່ນເອີ້ນໝາກກໍເນາະທຸກຄົນ ໝາກກໍເຂົ້າ ໝາກກໍອີ່ນັ້ນເນາະ ນີ້ ໝາກກໍນະ. ຕອນນີ້ມັນກຳລັງໂລ້ນບາງ ບາງກໍຮອກຊິມັກນະທຸກຄົນ ແຕ່ວ່າຄົນກໍມັກຄືກັນ. ບາດນີ້ຖ້າມັນຫຼອນມາແລ້ວ ມັນກໍຊິເປັນປະມານນີ້ນະ. ນີ້ນາຍຊິມາກິນ ທາງຂອງເພິ່ນເກົາລັກຫັ້ນນະທຸກຄົນ ແຕ່ວ່າໃນບ້ານເພິ່ນໝາກກໍເຂົ້າ ຫຼືໝາກກໍເຂົ້າເຈົ້າເຂົ້າໜຽວນະ. ຕອນນີ້ກະບ່າວແຫຼຍັງຍ່າງຢູ່ດົງໝາກອືນະ ຈັກໜ່ອຍກະວິດຈາກດົງໝາກອືກະຊິເຂົ້າສູ່ລະຫາງໃຫຍ່ນະທຸກຄົນ ແຕ່ວ່ານ້ຳຈັກໜ້ອຍຈັກຫຼາຍ. ສ່ວນພັນທອງກັບພໍ່ໃຫຍ່ຈ້ອຍເພິ່ນຍ່າງກ່ອນນະ. ຕອນນີ້ກະມາຮອດລະຫາງໃຫຍ່ເປັນທີ່ຮຽບຮ້ອຍນະ ນ້ຳກະບໍ່ຫຼາຍປານໃດທຸກຄົນ ພໍຂ້າມໄດ້. ພໍ່ໃຫຍ່ຈ້ອຍກະເລີ່ມຂ້າມແລ້ວພຸ້ນເນາະ ຖືວ່ານ້ຳບໍ່ຫຼາຍນະ ພໍຂ້າມໄດ້ທຸກຄົນ. ທີແລກວ່າຊິໄປຂົວນະ ແລ້ວກະເຮົາບໍ່ໄດ້ໄປ ຍ່າງກ່ອນນະ. ໄປ ແມ່ພານກໍຊິຂ້າມຄືກັນລະບັດ ນ້ຳຄືກັນກັບເຈົ້າຂອງໄດ໋ນີ້. ເອົາ ມາໄວ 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 ໄປປາໄດ້ບໍ່ມານີ້. ປົກກະຕິກໍລອຍນະ ແຕ່ວ່າບໍ່ໄດ້ເອົາມາເຫິງ ກໍເລີຍບໍ່ຢາກຂ້າມນ້ຳເພິ່ນມື້ນີ້. ມາໄວ ມາໄວ ໂດດ ໂດດ ລອຍເອົາແຮງ. ເອົາໄປແລ້ວທຸກຄົນ ພຸ້ນ ພຸ້ນ ມາໄວ ສູ້ ສູ້ ມາໄວພຸ້ນ ຂ້າມພຸ້ນເລີຍ ບໍ່ຕ້ອງມາພີ້. ເພາະວ່າຂ້າມຮຽບຮ້ອຍພຸ້ນ ໄປພຸ້ນລະມາ ບ່າວແຫຼກໍແລ່ນກ່ອນ. ນີ້ກໍຄືອີກຮ່ອງໜຶ່ງນະ ນີ້ກໍຊິເປັນຮ່ອງພັກນ້ຳ ຖ້າຝົນຕົກກະ ນ້ຳລະຫາງຂຶ້ນແຍ່ຂຶ້ນມາກໍຊິຫຼາຍຄືກັນແຫຼະ. ເຮົາຕ້ອງຂ້າມສອງຫ້ວຍໂຕນີ້ນະ ທີ່ວ່າມີນ້ຳ. ລະວັງມື່ນເດີພໍ່ໃຫຍ່ຈ່ອຍ ມື່ນໄດ໋ ຄືໃສ່ເກີບຂ້າງດຽວ. ນີ້ກໍຊິໃຫ້ພັນທອງກັບພໍ່ໃຫຍ່ຈ່ອຍລາວເມືອຖຽງກ່ອນນະ. ສ່ວນບ່າວແຫຼເອງກະຊິໄປຫາເລາະກົກບົກກ່ອນ ແລ້ວຈັ່ງຊິໄດ້ເມືອນຳຫຼັງນະທຸກຄົນ. ໄປເບິ່ງວ່າຕົ້ນໃດວ່າໝູເຂົາກິນໝາກບົກເນາະ ແລ້ວກໍຈັ່ງຊິໄດ້ຍ່າງເມືອຖຽງ ໄປເອົາອູ່ເອົາຫຍັງມາ ແລ້ວກໍໄປເອົາສູ່ພັນທອງມາ. ຕອນນີ້ກະແຍກຈາກທີມງານອອກມາຈັກໜ່ອຍນະ ເພາະວ່າບ່າວແຫຼກະຊິຍ່າງໄປເບິ່ງກົກໝາກບົກຢູ່ດົງອາເລົາ ຊາຍບ່າວແຫຼເຄີຍຍິງນະ. ແລ້ວກະ ໂອ້ ນີ້ທຸກຄົນ ໝາກນີ້ເຫັນກິນນະທຸກຄົນ ນີ້ໝາກຫຼອດນີ້ ບ່າວແຫຼເອງກໍຊິລອງຊີມເບິ່ງຄືກັນນີ້. ປ້າ ພຸ້ນ ເຫັນກິນຂະໜາດ. ຕອນນີ້ກະບ່າວແຫຼມາຮອດດ່ານຂ່າເປັນທີ່ຮຽບຮ້ອຍເນາະ. ວິວດ່ານຂ່າກໍງາມເດ້ທຸກຄົນ ພຸ້ນ ບ່ອນພັກອາໄສເນາະ ພັກອາໄສໃນໃສກໍພໍໄດ້ນະທຸກຄົນ. ມີແຕ່ບ່ອນງາມໆ. ບ່ອນງາມນີ້ກໍພັກອາໄສໄດ້ຫຼາຍຄົນເຕີບນະ ຄົນຖ້ຳໂຕນີ້ນະ. ແຕ່ວ່ານາຍພານຊິບໍ່ໄດ້ຖ່າຍຈະແຈ້ງຄັກເນາະ ເພາະວ່ານາຍພານຟ້າວຊິຍ່າງໄປເບິ່ງຕົ້ນໝາກບົກນະ ຢ້ານມັນຄ່ຳມັນມືດນະທຸກຄົນ. ໄປນຳກັນ ບໍ່ແມ່ນວ່າຢ້ານ ທຸກຄົນ ທີ່ວ່າບ່ອນງາມໆເນາະ ຫີນຕັ້ງຫີນຊໍ. ແຕ່ບ່ອນງາມໆນະ. ແຕ່ໃນນີ້ຫຼົບຟ້າຫຼົບຝົນບໍ່ໄດ້ນະທຸກຄົນ ມີແຕ່ວ່າມາເບິ່ງຄວາມສວຍງາມບ່ອນ ສ່ອງມາມັນກໍໃກ້ທາງບ່າວແຫຼຊິລົງນະ ກໍເລີຍມາຖ່າຍໃຫ້ເບິ່ງເນາະ. ກໍຊິຫຼົບກໍເຂົ້າໄປນອນໃນຫັ້ນຫັ້ນ ກໍຊິຟ້າຝົນສາດກໍຄືຊິບໍ່ໄດ້ດອກເນາະ ນັ່ງໄດ້ຊົ່ວຄາວ. ໄປ ເຮົາກໍຊິເຂົ້າດົງອາເລົາຕໍ່ນະ ເຮົາລົງຈາກນີ້ກໍເປັນດົງອາເລົານະທຸກຄົນ. ໝາກຫຼອດອີກຕົ້ນໜຶ່ງ ແຕ່ຕົ້ນນີ້ເຫັນຮອນກິນນະພີ່ ຖືວ່າມີແນວກິນນະທຸກຄົນ ຕົ້ນ ແຕ່ວ່າມັນບໍ່ທັນລະສຸກຫຼາຍນະ. ບ່າວແຫຼເອງກໍບໍ່ຄ່ອຍເຫັນກົກໝາກຫຼອດປີນີ້ ກຳລັງເຫັນສອງຕົ້ນນະທຸກຄົນ. ໂອ້ ຕົ້ນນີ້ກໍສຸກບໍ່ຫຼາຍ ມີຢູ່ສອງສາມພົວນະ. ເຮົາຊິໄປຫາເລາະເບິ່ງຕົ້ນອື່ນ ພໍໄດ້ເລາະຍ່ຽງອີເຫັນກາງຄືນນະທຸກຄົນ. ໝາກບົກມັນຜ່ານ ຖືວ່າຕົ້ນນີ້ໝູນີ້ເຂົ້າຫຼາຍສົມຄວນ ເກືອບຈະຄູ່ຄືນເນາະ. ໂອ້ ແຕກເບິດທີບນະທຸກຄົນ. ແຕ່ວ່ານີ້ຄືມັນ ເບິ່ງທີໜຶ່ງມັນເປັນຄືຂີ້ເກົ່າ ຍ້ອນວ່າຝົນມັນຕົກເລີຍນະທຸກຄົນ. ຄືນນີ້ກໍຊິເຂົ້າ. ຖືວ່າມັນເຂົ້າກິນຢູ່ນະທຸກຄົນ ແຕ່ວ່າຝົນຄືຊິຕົກມື້ຄືນ ຈັ່ງວ່າບໍ່ຮູ້ວ່າເປັນຮອຍໃໝ່ຮອຍເກົ່ານະ ແຕ່ວ່າມັນເຂົ້າກິນຢູ່. ໂອ້ ນີ້ທຸກຄົນ ໂອ້ ແຕກເບິດທີບ. ໜ້າຊິເປັນຫວ່ານນີ້ນະທຸກຄົນ. ນີ້ຄືຕົ້ນທີແປດທີ່ບ່າວແຫຼເຂົ້າມານະ. ຕົ້ນນີ້ຖືວ່າຊິໝູນີ້ປະມານສີ່ຫ້າໂຕນະທຸກຄົນ. ຮອຍໃຫຍ່ໆນະ ສະເພາະຮອຍມັນ ສ່ຳຮອຍງົວເລີຍທຸກຄົນ. ໂອ້ ມັນກິນໄປໃໝ່ໆ ເມື່ອເຊົ້ານີ້ນະທຸກຄົນ. ນີ້ ເຂ່ຍ ຖືວ່າໃຫຍ່ນະທຸກຄົນ. ໃນຕົ້ນທີແປດນີ້ຖືວ່າມັນເຂົ້າກິນຄູ່ມື້ເລີຍນະ. ໝາກບົກທີ່ມັນຫຍ້ຳນະທຸກຄົນ. ປ້າ ແຕ່ປະເທດ ໂອ້ ໝູນີ້ຫຼາຍໂຕນະທຸກຄົນ. ຖືວ່າຕົ້ນນີ້ກໍແມ່ນນັ່ງ ກໍຖືວ່າມີເປີເຊັນນະທຸກຄົນ. ບໍ່ແນ່ນະ ບ່າວແຫຼອາດຊິມານັ່ງຕົ້ນນີ້ກໍມີ. ຕົ້ນທີແປດນີ້ຖືວ່າໝູນີ້ເຂົ້າຄູ່ມື້ນະທຸກຄົນ. ມື້ເຊົ້ານີ້ກໍຄືເຂົ້າ ມື້ວານກໍຄືຊິເຂົ້ານະ ໝູສີ່ຫ້າໂຕ. ຊາເບິ່ງຮອຍມັນແລ້ວ ບ່າວແຫຼຄິດວ່າບໍ່ແນ່ອາດຊິມານັ່ງນີ້ນະມື້ແລງ. ເບິ່ງກ່ອນທຸກຄົນ ໄປເບິ່ງອີກຕົ້ນໃໝ່ ວ່າຊິເຂົ້າຫຼືບໍ່ເຂົ້ານະຕົ້ນນະ. ຖ້າມັນເຂົ້າ ເຮົາຊິໄປນັ່ງຕົ້ນໃກ້ໆ ພາດເຮືອນກົກໄມ້. ໃບຕອງມັນປົບບ່າວແຫຼໄປໃໝ່ໆນະ. ບ່າວແຫຼຊິເຂົ້າໄປເບິ່ງຕົ້ນທີ 10 ນະທຸກຄົນ ວ່າມັນເຂົ້າຫຼືບໍ່ເຂົ້າເນາະ. ຖ້າມັນເຂົ້າ ເຮົາກໍຊິໄດ້ນັ່ງຢູ່ພຸ້ນນະ ເພາະວ່າປ່າແຖວມັນກໍຊິຮົກແຮງນະ. ເຮົາບໍ່ສາມາດທີ່ວ່ານັ່ງແນມເຫັນແຕ່ໄກໄດ້ນະທຸກຄົນ. ຊິເຂົ້າໄປເບິ່ງໃກ້ໆ ແຕ່ບ່າວແຫຼໄປແຕ່ ມັນຊິໄປໃໝ່ນີ້ພຸ້ນ. ບ່າວແຫຼຮົກກໍຍັງອອກເນາະ ຮອຍໝູສີເດ້ທຸກຄົນນີ້ພຸ້ນ. ມັນກໍຊິໄປປະມານນີ້ນະທຸກຄົນ ທາງມັນໄປ ມັນຊິໄປແນວນີ້ ໄປຫາກົກໝາກບົກຕົ້ນທີແປດ ທີ່ວ່າບ່າວແຫຼເຫັນນ້ອງຢານະ. ມັນຊິໄປແມບນ້ຳຢູ່ຫົວໂພນໂຕນະ. ບ່າວແຫຼລືມຖ່າຍໃຫ້ເບິ່ງເນາະ ມັນແມບຢູ່ກາງຫົວໂພນນະ ກາງດົງ. ມັນຊິຍ່າງມາຕາມທາງທີ່ບ່າວແຫຼນຳມານະທຸກຄົນ. ຕົ້ນຕິກດົງໃຫຍ່ ແຕ່ວ່າໝູຊິມາສີຕະຫຼອດນະໂຕນີ້. ມັນຊິມາຄືທາງບ່າວແຫຼວ່າມາທາງນັ້ນເນາະ ແລ້ວກໍມາສີຕົ້ນ ມັນຊິຍ່າງໄປແນວນີ້ເລີຍນະ ແລ້ວກໍໄປແມບຂີ້ຕົມຢູ່ພຸ້ນອີກ ກໍຂຶ້ນໄປພຸ້ນເລີຍ ກໍຕີກັບມາທັນຄືເກົ່າ. ໄປທຸກຄົນ ໄປເບິ່ງຕົ້ນທີ 10 ວ່າມັນເຂົ້າກິນບໍ່ ຫຼືຈັ່ງໃດ. ແລ້ວບ່າວແຫຼຊິເອົານ້ອງໝານີ້ເມືອນະ. ຝົນກໍຕົກມາອີກແລ້ວທຸກຄົນ. ເອົານ້ອງໝານີ້ເມືອໄວ້ຢູ່ຖຽງໜ້ອຍ ແລ້ວບ່າວແຫຼກໍຊິມານັ່ງເບິ່ງວ່າມັນຊິມາຫຼືບໍ່ມານະ. ໄປຮອດຕົ້ນທີ 10 ເປັນທີ່ຮຽບຮ້ອຍນະທຸກຄົນ. ຕອນນີ້ຖືວ່າຕົ້ນນີ້ເຂົ້າເຊົ້າເຂົ້າແລງນະທຸກຄົນ ຄູ່ມື້ ໝາກບົກໂລນນີ້ຈົນແທບຊິບໍ່ເຫຼືອນະ. ມື້ເຊົ້ານີ້ກໍເຂົ້າໄປແລ້ວນະທຸກຄົນນີ້. ໂອ້ຍ ຖືກເລີຍທຸກຄົນ. ຄືວ່າໝຸ່ນໝົດທຸກຄົນນະ ເພາະວ່າເປີເຊັນໂຕນີ້ຫັ້ນຊິຫຼາຍນະທຸກຄົນ. ບ່າວແຫຼຊິເອົາໝາເມືອໄວ້ ແລ້ວກໍຊິກັບຄືນມານະທຸກຄົນ. ໝຸ່ນເບິດທີ່ ຢູ່ນີ້ຄືຊິເປັນໝູຊຸມນະ ບໍ່ແມ່ນວ່າໝູໂຕດຽວນະທຸກຄົນ. ຂັ້ນຕ່ຳກໍຊິມີຢູ່ສີ່ຫ້າໂຕພຸ້ນລະ. ຖືໝຸ່ນເບິດນະ. ບ່າວແຫຼກໍຊິຫາກົກໄມ້ທີ່ວ່າບ່າວແຫຼນັ່ງໄດ້ນະທຸກຄົນ ຜູກເປ້ຜູກຫຍັງໄດ້ນະ ບໍ່ຖືວ່າບໍ່ນັ່ງ. ຂຶ້ນໄປໃໝ່ໆ ທຸກຄົນເອີຍ. ເອົ້າ ຖືວ່າພໍສ່ຳນີ້ກ່ອນເນາະທຸກຄົນ ສະເພາະກົກບົກ ເພາະວ່າບ່າວແຫຼຊິພາເມືອຫາກິນເຂົ້າ ກິນກາໂພກາເຟ ຫຼືວ່າຊິເອົາພັນທອງມານັ່ງອີກຕົ້ນໜຶ່ງນະ. ບ່າວແຫຼກໍຊິມານັ່ງຕົ້ນນີ້ນະທຸກຄົນ. ໄປ ເມືອນຳກັນກ່ອນ ຕອນນີ້ຖືວ່າພ້າວນະ. ຕອນນີ້ກະບ່າວແຫຼມາຮອດຖຽງເປັນທີ່ຮຽບຮ້ອຍນະ. ຝົນກໍຕົກ ແຕ່ວ່າບໍ່ແຮງນະ ແຮງມາຫວ່າງຢານີ້ກະ ມາກໍພໍດີພໍ່ໃຫຍ່ຈ່ອຍລາວຕົ້ມນ້ຳຮ້ອນຖ້ານະທຸກຄົນ. ກິນກາເຟກິນເຂົ້າແລ້ວກໍບ່າວແຫຼກໍຊິໄປເລີຍນະ. ກໍຝົນບໍ່ ນ້ຳຮ້ອນນະ. ພໍ່ໃຫຍ່ຈ່ອຍກິນກາເຟແລ້ວ ພໍ່ໃຫຍ່ຈ່ອຍນີ້ ບ່າວແຫຼກໍຊິກິນຄືກັນ. ວ່າຊັ້ນ ເປັນໄດເຮີ້ຍໂຕ ຍາມທາງບໍ່ເຫັນບໍ່ກົກໝາກບັກຫຼອດ. ເຮົາພໍ້ໝາກຫຼອດສອງຕົ້ນ ມີຕົ້ນໜຶ່ງຢູ່ຈາຍດານກິນຂະໜາດ. ເຮົາເຫັນຢູ່ທາງເຂົ້າອັນ ເຮົາບັກອັນ ທາງເຂົ້າເບິ່ງໄດ໋ ລານຍົນ ໝາກອີ່ຫຍັງວະ ໝາກໝໍ້ ເຮົາກໍຫອກກິນ. ໂອ້ ໝາກໝໍ້ໃນຫັ້ນມີແຕ່ກະຮອກກັບອັນນະມິນ ໃນຫັ້ນນະ ເພາະວ່າເຮົາເຄີຍພໍ້ຄືກັນ. ແຕ່ວ່າທາງມິນໃນນີ້ ເຮົາວ່າເຮົາຜ່ານມານີ້ກໍ ໂອ້ ຄັກຂະໜາດ. ອັນເຮົາບໍ່ໄດ້ຖ່າຍ ມັນກິນໝາກ. ຈັກໝາກອີ່ຫຍັງເຮົາຊິບໍ່ ເດືອນແຈ້ງບໍ່ໄກ ໄກແຈ້ງເນາະ. ດຽວນີ້ເດືອນແຈ້ງ ເດືອນນີ້ມີແຕ່ຊິຖາມມັນໃກ້ຊິແຈ້ງບໍ່ມີແລ້ວ ມີແຕ່ມັນຊິແຈ້ງເລີຍ ຄູ່ມື້ນີ້. ມື້ນີ້ແມ່ນ 12 ແລ້ວບໍ່? ຊິແມ່ນຫັ້ນແຫຼະ ແມ່ນ 12 ບໍ່ມີອັນນັ້ນແລ້ວ. ມາ FC ທຸກຄົນກິນເຂົ້ານຳບ່າວແຫຼເດີ ເພາະວ່າໃຫຍ່ຈ່ອຍລາວກໍບໍ່ກິນນະ ລາວວ່າຖ້າເບິ່ງຕອນແລງ. ສ່ວນພັນທອງມັນກໍຈີ່ເຂົ້າຈີ່ນະ. ມາ ມາ ກິນແຈ່ວນະ ບໍ່ມີຫຍັງ ເປົ່າ ຊິໄປນັ່ງບົກໆ. ປະມານ 4 ໂມງກວ່າ ຫຼື 5 ໂມງ. ເຂົ້າກິນນ້ຳແລ້ວກະ ຄລິບນີ້ບ່າວແຫຼຂໍຈົບພຽງເທົ່ານີ້ເນາະ. ກະຄືວ່າ ກັບທັກທາຍສະບາຍດີ FC ທຸກໆຄົນເນາະ ທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼ.